ອາຈານກ່າວທຳມະໜ້ອຍໜຶ່ງເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ພະອົງເອງ, ຜູ້ເປັນບະລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ພ້ອມທັງພະທຳ ແລະ ພະສົງ, ຂໍໂອກາດຄູບາອາຈານ ກ່າວສິ່ງລະອັນພະລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເໝິດສູ່ຜູ້ສູ່ຄົນ. ປະຕິຮູເປວະເສເທເສ ອະລິຍະມິດຕະກະໂລສິຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕນະໂຣ. ຂໍໂອກາດກ່າວທຳມະເນາະ. ມື້ນີ້ກະເປັນໂອກາດດີທີ່ຄູບາອາຈານຄະນະຈາລິກທຸດົງຕາມຮອຍທຳ ໄດ້ມາເຖິງບ້ານພູທຳພວງ ແມ່ນບໍ່? ແລະກະຂຶ້ນມາຮອດວັດປ່າພູທຳພວງ ໄດ້ມາຮັບທານພັດຕາຫານຂອງຍາດໂຍມ ຊາວບ້ານພູທຳພວງກໍຕາມ, ຊາວບ້ານໃກ້ເຮືອນຄຽງກໍຕາມ, ເມືອງລະຄອນເພັງ ແຂວງສາລະວັນແຫ່ງນີ້, ກໍຖືວ່າເປັນວາລະໂອກາດດີທີ່ຍາດໂຍມຈະໄດ້ກະທຳກຸສົນ, ໄດ້ເຫັນສະມະນະຄູບາອາຈານ. ພະພຸດທະເຈົ້າບອກວ່າ ສະມະນານັນຈະທັດສະນັງ ເອຕັງມັງຄະລະມຸດຕະມັງ. ການໄດ້ເຫັນສະມະນະຜູ້ຊົງສິນເປັນສິລິມົງຄົນອັນສູງສຸດ. ແຕ່ການຈະເປັນສິລິມົງຄົນນັ້ນກໍຄືເຫັນແລ້ວໃຈເຫຼື້ອມໃສ, ເຫັນແລ້ວໄດ້ເຂົ້າໄປໃກ້, ໄດ້ກາບໄຫວ້, ໄດ້ໃຫ້ອາສະນະ, ໄດ້ຖວາຍທານ, ໄດ້ຟັງທຳ, ຈຶ່ງເອີ້ນວ່າເປັນມົງຄົນ. ພວກເຮົາກໍມີຄວາມປະສົງມົງຄົນແບບນີ້ແຫຼະ, ກໍພາກັນມານຳເຂົ້າປາອາຫານຜູ້ລະເລັກຜູ້ລະນ້ອຍ ມາມອບຖວາຍແກ່ຄະນະຄູບາອາຈານເພິ່ນ. ຄູບາອາຈານກໍບໍ່ມີຫຍັງຕອບແທນຍາດໂຍມເດີ, ບໍ່ມີຫຍັງຕອບແທນ, ກໍເອົາທຳມະຕອບແທນ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ, ຄະຫະບະດີ, ຄະຫະປະຕານີ, ພໍ່ເຈົ້າເຮືອນ, ແມ່ເຈົ້າເຮືອນທັງຫຼາຍ, ເຂົາມີອຸປະກາລະຄຸນຫຼາຍແກ່ພວກທ່ານ ດ້ວຍການຕາມມອບປັດໄຈສີ່ ຄື ຈີວອນ, ບິນທະບາດ, ເສນາສະນະ, ຄີລະນະເພສັດບໍລິຂານແກ່ພວກທ່ານ, ເຂົາຊື່ວ່າມີອຸປະກາລະຄຸນຫຼາຍແກ່ພວກທ່ານເດີ. ແມ້ພວກທ່ານທັງຫຼາຍກໍຈົ່ງເປັນຜູ້ມີອຸປະກາລະຄຸນຫຼາຍແກ່ເຂົາ ໂດຍການສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ ບໍລິສຸດບໍລິບູນສິ້ນເຊີງແກ່ເຂົາເຫຼົ່ານັ້ນ. ຖ້າຫາກວ່າທັງສອງຝ່າຍ ຄືຝ່າຍບັນພະຊິດ ແລະ ຝ່າຍຄະລືຫັດ ເປັນຜູ້ມີອຸປະກາລະຄຸນຫຼາຍຕໍ່ກັນຢູ່ແບບນີ້, ຍ່ອມປະຄັບປະຄອງກັນ ປະພຶດພົມມະຈັນໃຫ້ເຖິງທີ່ສຸດທຸກໄດ້. ພະພຸດທະເຈົ້າບອກຈັ່ງຊີ້, ຍາດໂຍມເຂົາມີຄຸນຫຼາຍແກ່ທ່ານເດີ, ຖວາຍຈີວອນແກ່ພວກທ່ານ, ຖວາຍອາຫານບິນທະບາດແກ່ພວກທ່ານ, ຖວາຍທີ່ຢູ່ອາໄສ, ຖວາຍຄີລະນະເພສັດບໍລິຂານແກ່ພວກທ່ານ, ເຂົາຊື່ວ່າມີອຸປະກາລະຄຸນຫຼາຍແຕ່ຕໍ່ພວກທ່ານ. ພວກທ່ານກໍຈົ່ງເປັນຜູ້ມີອຸປະກາລະຄຸນຫຼາຍຕອບແທນເຂົາ, ແຕ່ບໍ່ໄດ້ໄປເຮັດໄຮ່ໃສ່ນາໃສ່ເຂົາດອກ, ບໍ່ໄດ້ໄປເຮັດວຽກໄປເຮັດງານໃຫ້ເຂົາ. ເຮັດຈັ່ງໃດລະ? ພະອົງກໍເລີຍບອກວ່າ ສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ປະກາດພົມມະຈັນເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະບໍລິສຸດບໍລິບູນສິ້ນເຊີງແກ່ພວກເຂົາ. ກໍມີແຕ່ທຳມະຕອບແທນ. ອາຈານກໍເລີຍຍົກຄາຖາຂຶ້ນມາເມື່ອກີ້ນີ້ວ່າ ປະຕິຮູເປວະເສເທເສ ອະລິຍະມິດຕະກະໂລສິຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕນະໂຣ ທະນັງທັນຍັງຍະໂສກິດຕິສຸຂັນເຈຕັງທິວັດຕະຕິ. ແປວ່າ ບຸກຄົນຄວນຢູ່ໃນຖິ່ນທີ່ເໝາະສົມ, ຄວນກະທຳອາລະຍະຊົນໃຫ້ເປັນມິດ, ບຸກຄົນຄວນຕັ້ງຕົນໄວ້ຊອບ ແລະ ຜູ້ທີ່ເປັນຜູ້ກະທຳບຸນໄວ້ແລ້ວໃນການກ່ອນ. ຊັບກະຕາມ, ເຂົ້າເປືອກກະຕາມ, ຍົດກະຕາມ, ກຽດກະຕາມ, ຄວາມສຸກກະຕາມ, ຍ່ອມຫຼັ່ງໄຫຼເຂົ້າໄປຫາບຸກຄົນນັ້ນ. ພະພຸດທະເຈົ້າຕັດໄວ້ແບບນີ້. ກ່ອນທີ່ພະອົງຈະຕັດແບບນີ້, ພະອົງໄດ້ເວົ້າກັບພິກຂຸທັງຫຼາຍກ່ອນວ່າ, ພິກຂຸທັງຫຼາຍ, ບຸກຄົນຜູ້ປະກອບພ້ອມດ້ວຍທຳສີ່ຂໍ້ນີ້ ເຂົາຍ່ອມຈະເລີນ, ຍ່ອມໄພບູນດ້ວຍໂພຄະຊັບຕໍ່ການບໍ່ດົນເລີຍ. ສີ່ປະການມີຫຍັງແດ່? ໜຶ່ງ ຄົບບັນດິດ. ສອງ ຂໍອະໄພ, ໜຶ່ງ ຢູ່ໃນຖິ່ນທີ່ສົມຄວນ. ສອງ ຄົບບັນດິດ. ສາມ ຕັ້ງຕົນໄວ້ຊອບ. ສີ່ ເປັນຜູ້ທີ່ເຮັດບຸນໄວ້ແລ້ວໃນການກ່ອນ. ຫາກມີສີ່ຂໍ້ນີ້ ຍ່ອມຈະເລີນໄພບູນຕໍ່ການບໍ່ດົນດອກ. ບໍ່ດົນກໍຈະເລີນຄົນແບບນີ້ນະ. ແຕ່ຕ້ອງມີທຳສີ່ຂໍ້ນີ້. ຢູ່ໃນຖິ່ນທີ່ເໝາະສົມ. ເປັນແບບໃດບ່ອນທີ່ເໝາະສົມ? ຄັນເວົ້າໂດຍລວມໆ ກໍຄືບ່ອນທີ່ຈະເລີນກຸສົນ, ຈະເລີນບຸນກິລິຍາວັດຖຸທັງ 10 ປະການໄດ້. ບ່ອນໃດກໍຕາມມີການໃຫ້ທານ, ມີການຮັກສາສິນ, ມີການຈະເລີນພາວະນາ, ມີຄວາມປະພຶດອ່ອນນ້ອມ, ມີການຂົນຂວາຍຊ່ວຍເຫຼືອສິ່ງທີ່ເປັນປະໂຫຍດຕໍ່ກັນ, ມີການແບ່ງບຸນ, ມີການອະນຸໂມທະນາບຸນ, ມີການສະແດງທຳ, ມີການຟັງທຳ ແລະ ມີການເຮັດຄວາມເຫັນໃຫ້ຕົງໄດ້. ສະຖານທີ່ນັ້ນເອີ້ນວ່າປະເທດທີ່ສົມຄວນ. ຫຼືອີກໃນຂໍ້ໜຶ່ງ, ສະຖານທີ່ໃດມີພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາຢູ່ອາໄສ, ສະຖານທີ່ນັ້ນເອີ້ນວ່າສະຖານທີ່ສົມຄວນ. ຫຼືເວົ້າອີກຢ່າງໜຶ່ງກໍຄື ບ່ອນໃດກໍຕາມເປັນບ່ອນຢູ່ຂອງພະພຸດທະເຈົ້າ, ເປັນບ່ອນຢູ່ຂອງພະອະລິຍະເຈົ້າ, ບ່ອນນັ້ນເອີ້ນວ່າບ່ອນອັນສົມຄວນ. ບໍ່ແມ່ນປະເທດທີ່ຈະເລີນເດ້, ບໍ່ແມ່ນປະເທດທີ່ຈະເລີນດ້ວຍວັດຖຸ, ດ້ວຍເຂົ້າຂອງ, ສະດວກສະບາຍທຸກຢ່າງ, ບໍ່ແມ່ນປະເທດແບບນັ້ນ, ບໍ່ແມ່ນສະຖານທີ່ແບບນັ້ນ. ສະຖານທີ່ສົມຄວນຕ້ອງເປັນສະຖານທີ່ທີ່ມີຄົນດີອາໄສຢູ່, ມີການໃຫ້ທານ, ມີການຮັກສາສິນ, ມີການຟັງທຳ, ມີການປະຕິບັດທຳ. ບ່ອນໃດມີແບບນີ້, ບ່ອນນັ້ນເອີ້ນວ່າສະຖານທີ່ອັນສົມຄວນ. ປະເທດ ປະເທດແປວ່າສະຖານທີ່ເນາະ. ຄັນໄດ້ແບບນີ້ຈະຈະເລີນ, ຈະເລີນດ້ວຍກຸສົນ, ຈະເລີນດ້ວຍໂພຄະຊັບນະ. ສອງ ຄົບຄົນດີເປັນມິດ, ຄົບບັນດິດ. ບັນດິດເປັນຈັ່ງໃດບັນດິດນະ? ມີປົກກະຕິຄິດດີ, ເວົ້າດີ, ເຮັດດີ. ບັນດິດມີສັດທາ, ມີສິນ, ມີຈາຄະ, ມີປັນຍາ ຫຼືມີສັດທາ, ວິລິຍະ, ສະຕິ, ສະມາທິ, ປັນຍາ. ໝາຍເຖິງຜູ້ເປັນຄົນດີເອີ້ນວ່າບັນດິດ. ຫາກເຈົ້າເຂົ້າໄປຄົບຄົນມີສັດທາ, ເຈົ້າຈະຈະເລີນດ້ວຍສັດທາ. ເຈົ້າໄປຄົບຄົນມີສິນ, ເຈົ້າຈະຈະເລີນດ້ວຍສິນ. ເຈົ້າໄປຄົບຄົນທີ່ມີຈາຄະ, ເຈົ້າຈະຈະເລີນດ້ວຍຈາຄະ. ເຈົ້າໄປຄົບຄົນມີປັນຍາ, ເຈົ້າກະຈະຈະເລີນດ້ວຍປັນຍາ. ເມື່ອຄົນມີສັດທາ, ສິນ, ຈາຄະ, ປັນຍາ, ເຂົາກໍຍ່ອມຈະເລີນຍິ່ງໆຂຶ້ນໄປ. ຕ້ອງຄົບຄົນດີເປັນມິດ. ຄັນຄົບຄົນຊົ່ວເຂົ້າໄປ, ເຂົາພາໄປເຮັດຫຍັງ? ພາໄປທາງເສື່ອມແມ່ນບໍ່? ພາໄປເປັນນັກເລງສຸລາ, ນັກເລງຜູ້ຍິງ, ນັກເລງກາງຄືນ, ນັກເລງການພະນັນ. ວິບັດຈິບຫາຍບໍ່? ວິບັດຈິບຫາຍ, ບໍ່ປະສົບຄວາມຈະເລີນໄດ້. ສະນັ້ນຂໍ້ທີສອງ ພະອົງເລີຍບອກວ່າ ຄົບຄົນດີເປັນມິດ ຫຼືຄົບກັນລະຍານະມິດ, ຄົບສັດບຸລຸດ. ສາມ ບາດນີ້ ຕັ້ງຕົນໄວ້ຊອບ. ຄຳວ່າຕັ້ງຕົນໄວ້ຊອບເປັນແນວໃດ? ຕົວເອງທຸກແລ້ວເຮັດໃຫ້ລວຍບໍ? ຕົວເອງບໍ່ມີຍົດເຮັດໃຫ້ມີຍົດບໍ? ເອີ້ນວ່າຕັ້ງຕົນໄວ້ຊອບ? ບໍ່ແມ່ນ. ຕັ້ງຕົນໄວ້ຊອບໝາຍເຖິງຕົນເອງຍັງບໍ່ມີຄຸນງາມຄວາມດີ, ເຮັດໃຫ້ຕົວເອງມີຄຸນງາມຄວາມດີ. ສັດທາຍັງບໍ່ມີໃນຕົນເລີຍ, ຕ້ອງເຮັດໃຫ້ມີສັດທາ. ສິນຍັງບໍ່ສົມບູນເລີຍ, ມື້ຄືນນີ້ແມ່ແຫຼເວົ້າເລີຍ, ບໍ່ໄດ້ພໍ້ຂໍ້ ເພິ່ນວ່າ. ສິນຍັງບໍ່ສົມບູນ ກໍຕ້ອງພະຍາຍາມເຮັດໃຫ້ຕົວເອງສົມບູນ. ຈາຄະ ຄືຄວາມຍິນດີໃນການໃຫ້ທານ ໃນການແບ່ງປັນຍັງບໍ່ມີ ຕ້ອງເຮັດໃຫ້ມີຂຶ້ນ. ປັນຍາ ຄວາມຮອບຮູ້ໃນສິນ ໃນທຳ ໃນກອງສັງຂານ ຮູ້ວ່າອັນໃດເປັນບຸນເປັນບາບ ຮູ້ວ່າອັນໃດເປັນສິ່ງທີ່ເປັນປະໂຫຍດ ບໍ່ເປັນປະໂຫຍດ ຕ້ອງເຮັດໃຫ້ມີຂຶ້ນປັນຍາ. ນີ້ເອີ້ນວ່າຕັ້ງຕົນໄວ້ຊອບ. ສະນັ້ນ ແຄ່ເຈົ້າຢູ່ບ່ອນດີແລ້ວ ເຈົ້າມີເພື່ອນດີແລ້ວຍັງບໍ່ພໍ ເຈົ້າຈຳເປັນຕ້ອງຟັງທຳຂອງຄົນດີນັ້ນແລ້ວເອົາໄປປະຕິບັດນຳ. ອາດຕະມາເລີຍມັກເວົ້າແບບນີ້ວ່າ ເຂົ້າວັດແຕ່ນ້ອຍຈົນເຖົ້າ ຍັງບໍ່ແມ່ນເຄື່ອງກາຣັນຕີວ່າຄົນດີ, ຍັງບໍ່ແມ່ນເຄື່ອງກາຣັນຕີວ່າເປັນນັກປາດບັນດິດ. ບາງຄົນນີ້ເຂົ້າວັດນີ້ ຂໍອະໄພເດີ ຕອນເຂົ້າວັດໃໝ່ໆນີ້ ໂອ້ຍ ເຫຼື້ອມໃສສັດທາໃນຄູບາອາຈານ, ເຫຼື້ອມໃສສັດທາໃນສາສະໜາ, ຢາກຟັງສິນຟັງທຳ, ຢາກປະຕິບັດທຳ ເພິ່ນວ່າ ຢາກມາອຸປະຖາກດູແລຄູບາອາຈານ. ພໍເຂົ້າວັດດົນເຂົ້າ ດົນເຂົ້າ ເລີ່ມແກ່ວິຊາເດ້ເວີຍ ຊິເປັນປອບບາດນີ້. ຄຸມຍາຄູ ຢາກຄຸມຍາຄູ ອາຈານຕ້ອງເຮັດແບບນີ້ເດ້ ອາຈານຕ້ອງເຮັດແບບນັ້ນເດ້ ເຮັດແບບນັ້ນບໍ່ໄດ້ເດ້ ເຮັດແບບນີ້ບໍ່ໄດ້ເດ້ ຢາກຄຸມໝົດບາດນີ້ ຢາກເປັນເຈົ້າອາວາດເອງບາດນີ້. ເຂົ້າວັດດົນຫັ້ນນະ ຕອນເຂົ້າວັດໃໝ່ໆນີ້ ເຄົາລົບຄູບາອາຈານຫຼາຍ ຄູບາອາຈານບອກຫຍັງເວົ້າຫຍັງເຮັດຕາມໝົດ. ເຂົ້າວັດດົນເຂົ້າ ດົນເຂົ້າ ໂລບຫຼາຍຂຶ້ນ ໂກດຫຼາຍຂຶ້ນ ຫຼົງຫຼາຍຂຶ້ນ ຖືເນື້ອຖືໂຕຫຼາຍຂຶ້ນ ມັກໄດ້ຫຼາຍຂຶ້ນ ຂີ້ຖີ່ຫຼາຍຂຶ້ນ ອິດສາລິດສະຫຍາໝູ່ຫຼາຍຂຶ້ນ. ມີບໍ່ແບບນີ້ ພໍ່ແມ່ອອກວ່າ ເຂົ້າວັດແລ້ວເປັນແບບນີ້ມີບໍ່? ເວົ້າໂລດວ່າມີ ຂ້ານ້ອຍ ຂ້ານ້ອຍກໍຜູ້ໜຶ່ງວ່າຊີ້ລະນະ. ສະແດງວ່າຜິດເດ້. ຈຸດປະສົງຂອງການເຮົາເຂົ້າວັດຄືຢາກໄປຂັດເກົາຈິດໃຈຕົວເອງເນາະ. ໂລບຫຼາຍໃຫ້ມັນໜ້ອຍລົງ, ໂກດຫຼາຍໃຫ້ມັນໜ້ອຍລົງ, ໂລບຫຼົງຫຼາຍໃຫ້ມັນໜ້ອຍລົງ, ອິດສາລິດສະຫຍາຫຼາຍໃຫ້ໜ້ອຍລົງ, ຂີ້ຖີ່ຫຼາຍໃຫ້ໜ້ອຍລົງ, ຖືເນື້ອຖືໂຕຫຼາຍໃຫ້ມັນໜ້ອຍລົງ, ມັກໄດ້ຫຼາຍໃຫ້ມັນໜ້ອຍລົງ. ຈຸດປະສົງຂອງການເຂົ້າວັດຂອງພວກເຮົາເປັນແບບນີ້, ເຮົາຈຶ່ງໄປສະຫຼະ ແມ່ນບໍ່? ມີເຂົ້າມີນ້ຳກໍໄປສະຫຼະໃຫ້ຄູບາອາຈານອຸປະຖາກດູແລເພິ່ນ, ໃຫ້ເພິ່ນເວົ້າທຳມະໃຫ້ເຮົາຟັງ. ເຮົາໄດ້ຟັງທຳແລ້ວ ເອົາມາບຳບັດຂັດເກົາຈິດໃຈຂອງເຮົາ ໃຫ້ອ່ອນໃຫ້ຄວນຂຶ້ນ. ນີ້ຈຶ່ງເອີ້ນວ່າຕັ້ງຕົນໄວ້ຊອບເນາະ. ຄັນຜູ້ໃດເຂົ້າວັດແລ້ວຢາກເປັນເຈົ້າວັດ, ຜູ້ນັ້ນເຂົ້າວັດຜິດແລ້ວ. ເຂົ້າຖືກທາງແຕ່ເຂົ້າຜິດ, ຜິດຈຸດປະສົງ. ເຂົ້າວັດຕ້ອງເຂົ້າໄປເພື່ອຂັດເກົາຈິດໃຈຂອງຕົວເອງນະ. ບໍ່ແມ່ນເຂົ້າວັດແລ້ວ ໂອ້ຍ ດົນເຂົ້າດົນເຂົ້າ ຜູ້ໃດມາວັດບໍ່ມາຜ່ານເພິ່ນ ໂກດແຫຼະ ເພິ່ນເຂົ້າວັດດົນແລ້ວວ່າຊັ້ນ. ໃຜມາກໍຄືບໍ່ມາບອກຂ້ອຍແດ່, ຜູ້ໃດຊິໄປໃສກໍຄືບໍ່ບອກຂ້ອຍ ພຸ້ນນະ. ຄັນແບບນີ້ແລ້ວ ໂອ້ຍ ຜິດເນາະ, ບໍ່ຕັ້ງຕົນໄວ້ຊອບເລີຍ. ຄັນຊັ້ນ ພະພຸດທະເຈົ້າເລີຍບອກວ່າ ຕັ້ງຕົນໄວ້ຊອບ ຄືເຮັດກຸສົນທີ່ຍັງບໍ່ມີໃນໃຈໃຫ້ມັນມີ. ສັດທາຍັງບໍ່ມີ, ຍັງບໍ່ຮູ້ຄຸນພະພຸດ ພະທຳ ພະສົງ, ຍັງບໍ່ເຫຼື້ອມໃສຢ່າງແຮງກ້າໃນພະພຸດ ພະທຳ ພະສົງ, ເຮັດໃຫ້ມີໃຫ້ເກີດຂຶ້ນ. ສີນຍັງບໍ່ດີ, ພະຍາຍາມເຮັດໃຫ້ມັນດີຍິ່ງຂຶ້ນ. ແຕ່ກ່ອນບໍ່ໄດ້ເລີຍ, ໃຫ້ໄດ້ໄປເທື່ອລະຂໍ້, ສອງຂໍ້, ສາມຂໍ້, ສີ່ຂໍ້, ຫ້າຂໍ້ໄປເລື້ອຍໆເນາະ. ຫຼືວ່າໄດ້ບໍ່ຕະຫຼອດດອກ, ໄດ້ມື້ໜຶ່ງ ເອົາ ກໍໃຫ້ມັນໄດ້ສອງມື້ຂຶ້ນ, ໃຫ້ມັນໄດ້ສາມມື້ ສີ່ມື້ຂຶ້ນໄປ ແມ່ນບໍ່? ໃຫ້ມັນໄດ້ດົນໆໄປເລື້ອຍໆ. ຄວາມຂີ້ຖີ່ຍັງຫຼາຍຢູ່ ກໍຄ່ອຍໆສະຫຼະແບ່ງປັນເທື່ອລະເລັກເທື່ອລະໜ້ອຍ ເທື່ອລະເລັກເທື່ອລະໜ້ອຍ. ສະຕິປັນຍາຍັງບໍ່ມີ ກໍຕ້ອງງຽງຫູລົງຟັງທຳ ເຮັດໃຫ້ມີຂຶ້ນເລື້ອຍໆ ສະຕິປັນຍາ ຈັ່ງເອີ້ນວ່າຕັ້ງຕົນໄວ້ຊອບ. ຂໍ້ສຸດທ້າຍນີ້ລະ ຜູ້ມີບຸນທີ່ເຮັດໄວ້ແລ້ວໃນການກ່ອນ. ການກ່ອນໝາຍເຖິງຫຍັງ? ອະດີດ ແມ່ນບໍ່? ເຮັດບຸນມາດີໃນອະດີດ. ເມື່ອເຮັດບຸນມາດີ ມັນກໍໄດ້ພໍ້ແຕ່ສິ່ງທີ່ດີໆ ແມ່ນບໍ່? ເຈົ້າເຮັດບຸນມາດີ ເຈົ້າຈຶ່ງໄດ້ເກີດມາເປັນມະນຸດ. ເຈົ້າເຮັດບຸນມາດີ ເຈົ້າຈຶ່ງໄດ້ຢູ່ບ່ອນທີ່ເໝາະສົມທີ່ສົມຄວນ. ເຈົ້າເຮັດບຸນມາດີ ເຈົ້າຈຶ່ງໄດ້ພໍ້ຄູບາອາຈານ, ໄດ້ພໍ້ກັນລະຍານະມິດ, ໄດ້ພໍ້ນັກປາດບັນດິດ. ເຈົ້າເຮັດບຸນມາດີ ເຈົ້າຈຶ່ງໄດ້ຟັງທຳ. ເຫັນບໍ່? ເຈົ້າໄດ້ດີແລ້ວເດ້ນີ້. ແຕ່ຖ້າປັດຈຸບັນເຈົ້າບໍ່ອາໄສຄວາມດີທີ່ເຈົ້າໄດ້ມານີ້ນະ, ຜົນຂອງຄວາມດີທີ່ເຈົ້າໄດ້ພໍ້ແລ້ວນີ້ ເຈົ້າບໍ່ອາໄສມັນເຮັດບຸນໃຫ້ຍິ່ງຂຶ້ນໄປກວ່າເກົ່າ, ເຈົ້າອາພັບ, ອາພັບແລ້ວເຈົ້າ. ເຈົ້ານີ້ໄດ້ໂອກາດດີກ່ອນໝູ່ແລ້ວ ແຕ່ເຈົ້າບໍ່ຍອມໃຊ້ສິ່ງທີ່ເຈົ້າໄດ້ມານີ້ ເຮັດປະໂຫຍດໃຫ້ມັນຫຼາຍກວ່າເກົ່າ. ຄັນຊັ້ນພວກເຮົາໄດ້ເປັນມະນຸດເນາະ, ໄດ້ຢູ່ບ່ອນເໝາະສົມ, ໄດ້ພໍ້ນັກປາດບັນດິດ, ໄດ້ຟັງທຳຢູ່ເລື້ອຍໆ, ເຮົາກໍຕ້ອງເອົາທຳມະມາບຳບັດບາດນີ້, ມາປະພຶດປະຕິບັດຕາມ, ລະຄວາມໂລບ, ລະຄວາມໂກດ, ລະຄວາມຫຼົງ, ລະຄວາມຂີ້ຖີ່, ລະຄວາມອິດສາລິດສະຍາ, ຖືເນື້ອຖືໂຕ, ພະຍາຍາມຈະເລີນທານ, ສີນ, ພາວະນາ, ເຮັດຈິດໃຈຂອງຕົວເອງໃຫ້ອ່ອນໃຫ້ຄວນລົງ, ເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານໃຫ້ໄດ້. ອັນໃດເປັນປະໂຫຍດ ບໍ່ວ່າຈະຫຼາຍຫຼືໜ້ອຍກໍຕາມ, ຂົນຂວາຍຊ່ວຍເຫຼືອເນາະ, ມັກຟັງທຳ, ອັນໃດມີປະໂຫຍດ ມັກເວົ້າທຳມະໃຫ້ຜູ້ອື່ນຟັງ ແລະ ພະຍາຍາມເຮັດຄວາມເຫັນໃຫ້ຕົງຢູ່ເລື້ອຍໆວ່າ ບາບມີບຸນມີ, ການໃຫ້ທານບູຊາບວງສວງມີຜົນ. ຄັນເຮັດຢູ່ແບບນີ້ເລື້ອຍໆ ກໍຊື່ວ່າເຮົາໃຊ້ບຸນເກົ່າຕໍ່ບຸນໃໝ່ນະ ແລະ ອະນາຄົດເຮົາກໍຈະພໍ້ແຕ່ສິ່ງທີ່ດີໆ ແລະ ເປັນປັດໄຈເກື້ອໜູນຕໍ່ການບັນລຸມັກຜົນນິບພານພ້ອມ. ພະສຳມາສຳພຸດທະເຈົ້າໄດ້ບອກວ່າ ຜູ້ໃດມີທຳສີ່ຂໍ້ນີ້ ເຂົາຈະຈະເລີນໄພບູນດ້ວຍໂພຄະສົມບັດຕໍ່ການບໍ່ດົນເລີຍ. ເຂົາຈະເປັນມະນຸດກໍຕາມ ເປັນເທວະດາກໍຕາມ, ຫາກມີສີ່ຂໍ້ ເຂົາຈະເລີນໄພບູນແນ່ນອນ. ແລະກໍສະຫຼຸບເປັນຄາຖາວ່າ ປະຕິຮູເປວະເສເທເສ ອະລິຍະມິດຕະກະໂລສິຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕນະໂຣ ອິເທວະນັງ ຂໍອະໄພ ທະນັງທັນຍັງຍະໂສກິດຕິ ສຸຂັນເຈຕັງທິວັດຕະຕິ. ບຸກຄົນຄວນຢູ່ໃນທີ່ທີ່ເໝາະສົມ, ຄວນກະທຳພະອະລິຍະເຈົ້າ ຫຼື ຄົນດີທັງຫຼາຍໃຫ້ເປັນມິດ, ຄວນຕັ້ງຕົນໄວ້ຊອບ. ຜູ້ທີ່ມີບຸນທີ່ເຮັດໄວ້ແລ້ວໃນການກ່ອນ, ຊັບ, ເຂົ້າເປືອກ, ຍົດ, ກຽດຕິສັບ, ຊື່ສຽງ, ຄວາມສຸກທັງຫຼາຍຍ່ອມຫຼັ່ງໄຫຼເຂົ້າໄປຫາບຸກຄົນນັ້ນ. ສີ່ຂໍ້ນີ້ນະ ອັນໃດສຳຄັນທີ່ສຸດ? ຢູ່ໃນບ່ອນເໝາະສົມ, ຄົບບັນດິດ, ຕັ້ງຕົນໄວ້ຊອບ, ມີບຸນເຮັດແລ້ວໃນການກ່ອນ, ຂໍ້ໃດສຳຄັນທີ່ສຸດ? ຂໍ້ທີສີ່ແມ່ນບໍ່? ເນາະ, ຂໍ້ທີສີ່ນີ້ ເຮັດບຸນໄວ້ແລ້ວໃນການກ່ອນ ມັນສຳຄັນທີ່ສຸດ. ຄັນເຈົ້າບໍ່ມີບຸນ ເຈົ້າບໍ່ໄດ້ເປັນມະນຸດເດ້, ເຈົ້າບໍ່ໄດ້ຢູ່ບ່ອນເໝາະສົມເດ້, ເຈົ້າບໍ່ໄດ້ພົບບັນດິດ, ເຈົ້າບໍ່ໄດ້ຟັງທຳແນ່ນອນ ແມ່ນບໍ່? ຍ້ອນເຈົ້າມີບຸນເຮັດໄວ້ແລ້ວໃນການກ່ອນເນາະ. ສະນັ້ນ ອາດຕະມາເວົ້າເລື້ອຍໆວ່າ ມື້ວານເປັນການກ່ອນຂອງມື້ນີ້ ຖືກບໍ່? ມື້ນີ້ຈະເປັນການກ່ອນຂອງມື້ອື່ນ, ປີນີ້ຈະເປັນການກ່ອນຂອງປີຕໍ່ໄປ, ຊາດນີ້ຈະເປັນການກ່ອນຂອງຊາດຕໍ່ໄປ. ພວກເຮົາບໍ່ສາມາດຕາມໄປແກ້ໄຂອະດີດໄດ້ແລ້ວ. ໂອ້ຍ ຢາກກັບໄປແກ້ໄຂມື້ວານນີ້ເດ້ ຢາກກັບໄປໃຫ້ທານເດ້, ຢາກກັບໄປແກ້ໄຂຊາດແລ້ວນີ້ເດ້ ຢາກກັບໄປໃຫ້ທານ ຢາກກັບໄປຮັກສາສິນເດ້, ໄປໄດ້ບໍ່? ບໍ່ໄດ້. ປັດຈຸບັນເທົ່ານັ້ນສຳຄັນທີ່ສຸດບັດນີ້. ພວກເຮົາມີບຸນຫຼືບໍ່ມີບຸນກໍຕາມທີ່ໃນອະດີດ ແຕ່ປັດຈຸບັນນີ້ນະ ເຮົາໄດ້ມາພໍ້ແບບນີ້ແລ້ວ, ຢ່າງໜ້ອຍເຮົາຕ້ອງມີບຸນໜ້ອຍໜຶ່ງແຫຼະ. ສຳຄັນກວ່ານັ້ນກໍຄືຕັ້ງຕົນໄວ້ຊອບ. ການຕັ້ງຕົນໄວ້ຊອບຈະເປັນປຸບເພກະຕະປຸນຍະຕາຂອງອະນາຄົດບັດນີ້. ເຈົ້າກໍຕ້ອງຕັ້ງຕົນໄວ້ຊອບ, ກໍຄືເຮັດຕົວເອງໃຫ້ມີສັດທາ, ມີສີນ, ມີຈາຄະ, ມີປັນຍາ. ບຸນນັ້ນແຫຼະເກີດຂຶ້ນໃນໃຈໃນປັດຈຸບັນ ເອີ້ນວ່າຕັ້ງຕົນໄວ້ຊອບ. ການຕັ້ງຕົນໄວ້ຊອບໃນປັດຈຸບັນ ຈະເລີນກຸສົນຢູ່ນີ້ ມັນຈະເປັນປຸບເພກະຕະປຸນຍະຕາຂອງອະນາຄົດ. ເຮົາຈຶ່ງຕ້ອງເປັນແບບນີ້, ຕ້ອງເຮັດແບບນີ້. ເຮົາລອງມາຖາມກັນເບິ່ງໝົດສູ່ຄົນນີ້, ເງິນຄຳກຳແກ້ວນີ້ມັນໄປຫາຜູ້ໃດ? ຮະ? ຊັບສົມບັດນີ້ມັນໄປຫາໃຜ? ໄປຫາຄົນບໍ່ມີບຸນ ຫຼືໄປຫາຄົນມີບຸນ? ຮະ? ມັນກະຫຼັ່ງໄຫຼໄປຫາຄົນມີບຸນແມ່ນບໍ່? ຍົດຖາບັນດາສັກເດ້ ມັນຫຼັ່ງໄຫຼໄປຫາໃຜ? ຫຼັ່ງໄຫຼໄປຫາຄົນມີບຸນ. ເຫັນບໍ່ ຄົນມີບຸນເຂົາເປັນເຈົ້າເປັນໃຫຍ່ແມ່ນບໍ່? ລາຍເຊັນ ເຊັນບາດດຽວ 10 ຕື້ກໍມີເຂົາອະ. ເປັນຫຍັງຄືເປັນແນວນັ້ນ? ກະ ກໍຍັງບອກລະເດ ຊັບສົມບັດ ເຂົ້າເປືອກ ຍົດ ກຽດ ຄວາມສຸກຈະຫຼັ່ງໄຫຼໄປຫາຄົນທີ່ມີບຸນທີ່ເຮັດໄປແລ້ວໃນການກ່ອນ, ຄົນທີ່ມີທຳສີ່ປະການນີ້. ເຮົາຢາກພໍ້ບໍ່ລະ ຄວາມສຸກຄວາມຈະເລີນ? ເຮົາຢາກໃຫ້ຄວາມສຸກຄວາມຈະເລີນຫຼັ່ງໄຫຼເຂົ້າມາຫາເຮົາບໍ່ລະ? ຄັນຢາກແນວນັ້ນກໍຕ້ອງເຮັດກຸສົນໃຫ້ເກີດຂຶ້ນເລີຍ ຄືມື້ນີ້ແຫຼະ ເຮັດກຸສົນໃຫ້ເກີດຂຶ້ນເນາະ. ເຫັນຄູບາອາຈານແລ້ວ ເຂົ້າໄປຕ້ອນຮັບ ກາບໄຫວ້ ໃຫ້ອາສະນະ ຖວາຍທານ ງ່ຽງຫູລົງຟັງທຳ ສົມຄວນ. ແບບນີ້ເອີ້ນວ່າສົມຄວນ ກຸສົນເກີດຂຶ້ນແລ້ວ ແລະ ເປັນປັດໄຈໃຫ້ໄດ້ຮັບຄວາມສຸກໃນອະນາຄົດແນ່ນອນ. ແນ່ນອນ ຄົນທີ່ງ່ຽງຫູລົງຟັງທຳຂອງພະພຸດທະເຈົ້າ, ງ່ຽງຫູລົງຟັງທຳຂອງບັນດິດຢູ່ເລື້ອຍໆ ຈະບໍ່ບັນລຸມັກຜົນນິບພານບໍ່ມີ. ຈະບັນລຸມັກຜົນນິບພານແນ່ນອນ, ຕ່າງແຕ່ວ່າຈະໄວຫຼືຊ້າ ກໍຢູ່ທີ່ຄວາມພຽນ, ຢູ່ທີ່ການສັ່ງສົມອົບຮົມອິນຊີຂອງເຂົາ ວ່າເຂົາສັ່ງສົມອົບຮົມອິນຊີໄດ້ດີສ່ຳໃດເນາະ. ມື້ນີ້ກໍຄົງຈະບໍ່ມີອີ່ຫຍັງຫຼາຍເດີ ເນື່ອງຈາກວ່າເວລາມີຈຳກັດ, ກໍຈະເວົ້າທຳມະໜ້ອຍໜຶ່ງໃຫ້ຍາດໂຍມໄດ້ຟັງ. ຝາກທຳມະສັ້ນໆນີ້ໃຫ້ກັບຊາວບ້ານພູນ້ຳພວງ, ຊາວເມືອງລະຄອນເພັງ ແລະກະຍາດໂຍມທີ່ມາຈາກທິດທັງຫຼາຍທີ່ມາຮ່ວມກັນຈະເລີນກຸສົນ ໃຫ້ນຳໄປພິຈາລະນາ ແລະ ນຳໄປປະພຶດປະຕິບັດຕາມ ກໍຈະປະສົບແຕ່ຄວາມຈະເລີນເນາະ. ເອົາລະ ກໍຂໍຈົບການກ່າວທຳມະລົງພຽງເທົ່ານີ້. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງແຜ່ໄປເຖິງເທວະດາອາລັກທັງຫຼາຍທີ່ສິງສະຖິດຢູ່ໃນສະຖານທີ່ນີ້ກໍຕາມ, ໃນສະຖານທີ່ອື່ນໆກໍຕາມ, ຕະຫຼອດເຖິງສັບພະສັດທັງຫຼາຍ ຂໍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານີ້ ແລະ ຂໍໃຫ້ບຸນກຸສົນທັງຫຼາຍເຫຼົ່ານີ້ ຈົ່ງສະທ້ອນຍ້ອນກັບມາໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.